ສະບາຍດີ ກະມື້ນີ້ອາກາດແຈ່ມໃສດີ ແລ້ວກະເໝາະແກ່ການຖ່າຍຮູບເນາະ ແດດບໍ່ແຮງຫຼາຍ. ກໍຄືມື້ນີ້ວ່າຊິມາຖ່າຍຮູບຫຼິ້ນນະ ແຕ່ແບບບໍ່ມີໂມເດວຜູ້ໃດວ່າງ ແລ້ວຊິມາສອນເຮັດວິທີການແຕ່ງຮູບແທນ. ຄືເວລາເຮົາໄປຖ່າຍຮູບມາຊີ້ນະ ແລ້ວແບບເຮົາຢາກມາແຕ່ງຮູບ ແຕ່ບໍ່ຮູ້ຊິໄປແຕ່ງໃດ ກໍຄືມື້ນີ້ຊິມາສອນເຮັດວິທີການແຕ່ງຮູບໂດຍໃຊ້ໂທລະສັບ. ດຽວຈະພາກັບບ້ານໄປກ່ອນເນາະ ກໍຄືເຮັດຢູ່ນີ້ຄືຊິບໍ່ສະດວກ. ໂອເຄ ດຽວກັບບ້ານໄປ. ກະກ່ອນຈະໄປແຕ່ງຮູບເນາະ ກະຊິມີຄຳຖາມທີ່ເຮົາຈະມາຖາມຕົວເອງກ່ອນວ່າ ເຮົາແຕ່ງໄປເພື່ອຫຍັງຫັ້ນນະ. ຄືເວລາເຮົາຖ່າຍຮູບມາເນາະ ມັນຈະມີຢູ່ສອງຫົວຂໍ້ຫຼັກໆ ກໍຄືແສງ ແລະ ສີ. ກໍຄືໄປຖ່າຍຮູບມາ ແສງບາງທີມັນຫຼາຍເກີນໄປນະ ຮູບມັນກະແຈ້ງ ເຮົາກໍສາມາດປັບແສງມັນຜ່ອນລົງ. ແລ້ວບາງທີເຮົາຖ່າຍມານະ ແສງບໍ່ພໍ ຮູບມັນກະຊິມືດ ເຮົາກໍສາມາດດຶງຄວາມມືດໃຫ້ມັນແຈ້ງຂຶ້ນໄດ້. ໃນເລື່ອງຂອງສີເນາະ ບາງທີເຮົາໄປຖ່າຍຮູບຈັ່ງຊີ້ຈັ່ງຊີ້ມານະ ແລ້ວບາງທີແບບມັນໜ້າເບື່ອ ຫຼືແບບສີແບບມັນບໍ່ທຳມະຊາດ ຫຼືວ່າສີມັນບໍ່ງາມຫັ້ນນະ ເຮົາກໍສາມາດປ່ຽນສີ ເລັ່ງສີໃຫ້ມັນເປັນຕາເບິ່ງ ແລ້ວກໍມີສະໄຕຂອງຕົວເອງຫຼາຍຂຶ້ນຊີ້ນະ. ອັນໃນການແຕ່ງຮູບ ແລ້ວກໍແຕ່ງສີນະ ມັນຂຶ້ນກັບສະໄຕໃຜລ້ວນໆ ແລ້ວກໍເຮົາໄປຖ່າຍມາຈັ່ງໃດ ເຮົາຢາກໄດ້ຟີລແບບໃດ ເຮົາກໍສາມາດແຕ່ງຮູບ ແລ້ວກໍສີນະ ໃຫ້ມັນເປັນໄປຕາມຈິນຕະນາການຂອງເຮົາໄດ້. ແລ້ວມັນຈະມີຢູ່ປະໂຫຍດໜຶ່ງເນາະ ທີ່ຢາກໃຫ້ທຸກຄົນລອງເຂົ້າໃຈ ແລ້ວກະລອງຄິດເບິ່ງ ກໍຄືການແຕ່ງຮູບເນາະ ມັນກໍປຽບສະເໝືອນການປຸງແຕ່ງຊີ້ນສະເຕັກ. ເປັນຫຍັງຄືວ່າຊັ້ນ ກໍຄືເຮົາໄປເລືອກຊື້ຊີ້ນຫັ້ນນະ ເຮົາກໍເລືອກຊື້ຊີ້ນດີໆເນາະ ມາປຸງມາແຕ່ງກິນຈັ່ງໃດກໍແຊບ. ສົມມຸດວ່າເຮົາໄປຊື້ຊີ້ນຫຍາບໆມານະ ກິນຈັ່ງໃດມັນກໍບໍ່ແຊບແມ່ນບໍ່ລະ? ຮູບກໍຄືກັນ ສົມມຸດວ່າເຮົາໄປຖ່າຍຮູບມານະ ຮູບເຮົາຖ່າຍມາຄວາລິຕີດີຊັ້ນນະ ມາແຕ່ງຈັ່ງໃດມັນກໍງາມ. ແຕ່ໃນເວລາຖ່າຍຮູບເນາະ ຢາກໃຫ້ທຸກຄົນແບບມີຄວາມຕັ້ງໃຈໜ້ອຍໜຶ່ງ ເກືອບໃຊ້ເວລາຈັກໜ້ອຍໜຶ່ງ ແບບປະມານ 5 ວິຕໍ່ຮູບໜຶ່ງຊີ້ນະ ຈັບກ້ອງດີໆ ຖ່າຍອອກມາຊີ້ນະ ມັນກໍຈຶ່ງງາມ ແມ່ນບໍ່ລະ? ເວລາມັນເກັບຄວາລິຕີຫຍັງມານະ ເວລາມາແຕ່ງນະ ມັນກໍງ່າຍຕໍ່ເຮົາ. ແອັບທີ່ຈະມາໃຊ້ມື້ນີ້ເນາະ ຈະຊື່ວ່າແອັບ Polarr ໜ້າຕາຂອງແອັບຈະເປັນປະມານນີ້. ກໍລອງໄປໂຫຼດກັນເບິ່ງ ທາງໃນຄອມກໍຟຣີ Android iOS ກໍຟຣີທຸກຢ່າງເນາະ. ແລະນີ້ກໍຄືຮູບທີ່ເຮົາຈະມາແຕ່ງເນາະ ກໍຈະເປັນປະມານນີ້. ສັງເກດເບິ່ງອົງປະກອບ ເບິ່ງສີ ເບິ່ງແສງນະ ຈະບໍ່ຄ່ອຍງາມປານໃດ. ກໍຄືແບບເປັນຫຍັງຄືວ່າບໍ່ງາມ ຄືເບິ່ງເນາະ ສັງເກດຄືແບບອົງປະກອບໃນພາບຫັ້ນນະ ມັນຈະເປັນອີ່ຫຍັງທີ່ແບບເປັນທຳມະຊາດ ແລະໃນສີຂອງທຳມະຊາດນະ ຈະເປັນອີ່ຫຍັງທີ່ແບບອອກຂຽວໆ ອອກເຫຼືອງໆຊີ້ນະ ຈະບໍ່ມາອອກຟ້າໆແບບນີ້. ແລ້ວມັນຈະມີຢູ່ສາມເຄື່ອງມືຫຼັກໆເນາະ ທີ່ເຮົາຈະມາໃຊ້ໃນມື້ນີ້ ກໍຄື Color ເນາະ ແລ້ວກໍ Light ແລ້ວກໍ HSL. ເລີ່ມຈາກ Color ເນາະ ຄືໃນເລື່ອງຂອງ Color ເນາະ ມັນຈະມີ Temperature ມີ Tint Vibrance ແລ້ວກໍ Saturation. ຄືຫຼັກໆເນາະ ໃນເລື່ອງຂອງ Color ຈະມາກ່ຽວກັບເລື່ອງອຸນຫະພູມ. ຄືອຸນຫະພູມເນາະ ມັນຈະມີຫຍັງແດ່ ມັນກໍມີແຕ່ຮ້ອນກັບໜາວຫັ້ນແຫຼະ ແມ່ນບໍ່ລະ? ຄືໄປຊ້າຍໆຊິອອກຟ້າໆ ໄປຂວາໆຊິອອກເຫຼືອງໆ ສົ້ມໆ ລະຄິດວ່າໄປຂວາໆຈະດີກ່ອນ ແມ່ນບໍ່ລະ? ກໍຄືແບບສັງເກດເບິ່ງອົງປະກອບໃນພາບເນາະ ຈະມີຕົ້ນໄມ້ ມີແສງ. ຄືເລື່ອງຂອງຕົ້ນໄມ້ເນາະ ກໍຈະອອກເປັນອີ່ຫຍັງທີ່ແບບອອກຂຽວໆ ເລື່ອງຂອງແສງແດດກໍຊິແບບເປັນອີ່ຫຍັງເຫຼືອງໆຊີ້ນະ ຂຽວກັບເຫຼືອງ ຖືວ່າເປັນສີທີ່ດີໂອເຄເລີຍ ກໍຈະເລື່ອນໄປປະມານ 81. ໃນພວກ Tint ນີ້ ຄືແບບມັນຈະມີຢູ່ສີຂຽວ ແລະ ສີບົວ ຄືແບບຄິດວ່າປະໄວ້ສູນໂອເຄລະ. ໃນເລື່ອງຂອງ Vibrance ແລ້ວກໍ Saturation ເນາະ ມັນເປັນການປັບຄວາມເຂັ້ມ ຄືແບບໄປຂວາໆເນາະ ມັນກໍຈະເປັນການປັບຄວາມເຂັ້ມໃຫ້ສີ ແລ້ວກໍແສງທຸກຢ່າງນະ ມັນເຂັ້ມຂຶ້ນ. ແຕ່ສັງເກດເບິ່ງດີໆ ຄືແບບມັນງາມຢູ່ ແບບງາມຕົ້ນໄມ້ ແຕ່ແບບເບິ່ງສີໂຕເຮົາ ແບບສີຜິວເຮົາຊີ້ນະ ເປັນສົ້ມໆຊັ້ນເນາະ ບ່ອນໝາກກ້ຽງເນາະ ກະບໍ່ງາມ ເຮົາກໍຈະບໍ່ປັບດີກວ່າ. ມາໃນເລື່ອງຂອງ Light ເນາະ ມັນຈະມີ Exposure Brightness Contrast Highlight Shadow White and Black. ໃນເລື່ອງຂອງ Exposure ເນາະ ສົມມຸດວ່າຮູບນີ້ມັນແບບມາມືດໆຊີ້ນະ ເຮົາກໍສາມາດເລັ່ງແສງມັນຂຶ້ນໄດ້ຊີ້ ແຕ່ຄັນວ່າເຮົາເລັ່ງຫຼາຍຂຶ້ນໄປນະ ມັນກໍແຈ້ງເກີນໄປ ມັນກໍບໍ່ງາມ ແລ້ວລາຍລະອຽດໃນຮູບຂອງເຮົາເນາະ ມັນກໍຊິຫາຍໄປນຳ. ສັງເກດເບິ່ງ ມາໃນເລື່ອງຂອງ Contrast ເນາະ ກໍຈະແມ່ນປັບຄວາມເຂັ້ມຂອງສີແສງ ກະເລີ່ມເປັນຮູບເປັນຮ່າງລະ ແຕ່ແບບຍັງບໍ່ຄ່ອຍງາມປານໃດ. ໃນເລື່ອງຂອງ Highlight ເນາະ ສັງເກດເບິ່ງ ຄັນວ່າເຮົາເອົາ Highlight ຂຶ້ນເນາະ ທຸກຢ່າງທີ່ເປັນແສງນະ ມັນແມ່ນ Highlight ແບບບ່ອນສະຫວ່າງຫັ້ນນະ ມັນແມ່ນ Highlight ທຸກຢ່າງເລີຍ. ສັງເກດເບິ່ງເນາະ ມາໃນເລື່ອງຂອງ Shadow ເນາະ ກະບ່ອນໃດທີ່ແບບເປັນມືດ ເປັນເງົາໆຫັ້ນນະ ກະແມ່ນ Shadow. ຄືຮູບນີ້ແບບ Shadow ມັນ ຄັນວ່າປັບກະຊິມືດເກີນໄປ ຢາກໃຫ້ມັນເກັບລາຍລະອຽດຂອງກະເປົາໜ້ອຍໜຶ່ງຊີ້ນະ ຈະໄດ້ງາມ. ມາໃນເລື່ອງຂອງ White ເນາະ ມັນຈະປັບໃຫ້ທຸກຢ່າງເນາະ ຂຶ້ນເປັນສີຂາວເບິດເລີຍ ແບບປັບໄປຊີ້ນະ ມັນບໍ່ໄດ້ຂາວສະເພາະຈຸດເນາະ ມັນຂາວທຸກຈຸດເລີຍ. ສັງເກດເບິ່ງ ແມ່ນບໍ່ລະ? ໃນຮູບນີ້ເນາະ ຮູ້ສຶກວ່າຈະປັບ ໄວ້ຢູ່ທີ່ປະມານ 70 ປາຍ ປະມານນີ້. ມາໃນເລື່ອງຂອງ black ເນາະ ສັງເກດເບິ່ງ ຄັນວ່າເປັນ black ກໍຄືແບບດຳໆໄປ ມືດໆໄປຊີ້ນະ ບ່ອນໃດມືດໆ ບ່ອນໃດດຳໆຊີ້ນະ ກໍສາມາດໃຫ້ມັນແຈ້ງຂຶ້ນໄດ້ ຄື shadow ຫັ້ນແຫຼະ ຄ້າຍໆກັນ. ຕໍ່ມາກໍແມ່ນເລື່ອງຂອງ HSL ເນາະ ຄື HSL ຫຍໍ້ມາຈາກຫຍັງ? H ຫຍໍ້ມາຈາກ hue, S ຫຍໍ້ມາຈາກ saturation ກໍຄືຄວາມເຂັ້ມ, ຕົວ L ກໍຫຍໍ້ມາຈາກ luminance ຫຼືວ່າຄວາມແຈ້ງຂອງສີ. ກໍຄືການປັບ HSL ເນາະ ມັນເປັນການເລືອກສີສະເພາະຈຸດວ່າຊັ້ນຊະ. ຄືສີຂຽວຊີ້ນະ ເຮົາສາມາດປັບໃຫ້ແຕ່ສີຂຽວນະ ມັນເຂັ້ມຂຶ້ນໄດ້. ແລ້ວບາງທີສີຂຽວແບບມັນຂຽວເກີນໄປ ເຮົາຢາກໃຫ້ມັນເປັນອອກເຫຼືອງໆ ເຮົາກໍເລືອກໄປຟາກຊ້າຍຊີ້ນະ. ຄືໃນການເລື່ອນຊ້າຍເລື່ອນຂວາຂອງຕົວ hue ນີ້ນະ ຄືອອກໄປຊ້າຍໆເນາະ ມັນຈະອອກໄປສີທີ່ອ່ອນກ່ອນ, ອອກໄປຟາກຂວາຈະແມ່ນສີທີ່ເຂັ້ມກວ່າ. ຄືມັນຈະລຽງລຳດັບກັນ. ຄືສັງເກດເບິ່ງ ສີສາຍລຸ້ງນະ ມັນລຽງກັນແບບຕາມລຽງລຳດັບ ຄືຈາກແດງເນາະ ຈາກແດງ ອ່ອນກ່ອນແດງກໍແມ່ນສົ້ມ ອ່ອນກ່ອນສົ້ມກໍແມ່ນເຫຼືອງຊີ້ນະ ແລ້ວເຫຼືອງເຂັ້ມໄປກໍແມ່ນຂຽວ ຂຽວເຂັ້ມໄປກໍແມ່ນແບບອອກຟ້າໆ. ໂອເຄເນາະ ເຮົາຈະມາ speed up ໃຫ້ແບບໃຫ້ມັນແລ້ວໄວໆເລີຍ ບໍ່ໄດ້ເສຍເວລາ. ກະ ແລະນີ້ຄືພື້ນຖານຂອງການແຕ່ງຮູບຂອງເຮົາເນາະ. ແລ້ວສຳລັບໃຜທີ່ແບບຢາກໄປແຕ່ງຮູບແບບໃດຊີ້ນະ ຫຼືວ່າສົງໄສວ່າຢາກແຕ່ງແບບໃດ ແຕ່ບໍ່ຮູ້ຊິໄປແຕ່ງຊີ້ນະ ກະສາມາດ request ອອກມາໄດ້ ຊິມາແຕ່ງໃຫ້ເບິ່ງ. ກະບໍ່ໄດ້ເກັ່ງຂະໜາດນັ້ນເນາະ ແບບຂໍຢ້ຳກ່ອນວ່າບໍ່ໄດ້ເກັ່ງຂະໜາດນັ້ນ ກະຊິມາລອງແຕ່ງໃຫ້ເບິ່ງ ໂດຍໃຊ້ແອັບ Polarr ນີ້ແຫຼະ. ກໍຄືແອັບ Polarr ມັນດີ ຄືເຮົາສາມາດແຈກ preset ໂດຍການສະແກນ QR code ເນາະ. ແລ້ວກະເປັນຈັ່ງໃດ ແລ້ວກະຕິດຕາມຕອນຕໍ່ໄປເນາະ. ສຳລັບໃຜທີ່ມັກກະຢ່າລືມກົດໄລກົດແຊ ລະເຈີກັນໃນວິດີໂອໜ້າ. ຂອບໃຈ.